ຕອນນີ້ເຮົາກໍໄດ້ຍ່າງຂຶ້ນພູນະທຸກຄົນເອີຍ. ກຳລັງຍ່າງຂຶ້ນພູນະທຸກຄົນ ເພາະວ່າຖ້າເພິ່ນຢູ່ຫຼັງພູພຸ້ນແຫຼະທຸກຄົນເອີຍ. ເອົ້າ ຈັກໜ່ອຍເຮົາຊິໄດ້ໄປຖ້າເພິ່ນຢູ່ຫຼັງພຸ້ນແຫຼະທຸກຄົນ. ເຮົາກໍຮອດແອເຢັນນະທຸກຄົນ ເມື່ອຍຫຼາຍ. ໂອ້ຍ ເມື່ອຍ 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 ເມື່ອຍບໍ່ນາຍພານ? ເມື່ອຍເນາະ ບໍ່ໄດ້ຂຶ້ນເປັນເດືອນ ເນາະ ເດືອນໜຶ່ງເດືອນປາຍ. ໂອ້ຍ ເມື່ອຍຂະໜາດເລີຍ. ຖ້າເຂົາຢູ່ນີ້ແຫຼະ. ເມື່ອຍບໍ່ລ້ຽງ? ເມື່ອຍເນາະລ້ຽງເນາະ. ອ່ະ ຕອນນີ້ກໍຮອດຫຼັງພູ ເພາະວ່າເຮົາຊິໄດ້ຖ້າພານໃຫຍ່ເພິ່ນຢູ່ ຖ້າຢູ່ຫຼັງພູນະທຸກຄົນເອີຍ ກັບພານຍາເພິ່ນ. ຈັກໜ່ອຍເພິ່ນກໍມາດອກ. ເຮັດຮ້ານໃສ່ຢ່າງຄັກບໍ່ໄດ້. ໂທ້ ມາແລ້ວ ມາແລ້ວ ມາແລ້ວ. ຫຍັງອັນນີ້ ໂຕນີ້? ຊີ້ນໝູ. ຊີ້ນໝູບໍ່ນີ້? ເຕັມໝົດນີ້ເລີຍ. ແມ່ນ ມີແຕ່ຊີ້ນໝູບໍ່ນີ້? ແມ່ນ. ວ້າວ ໂອ້ ອາຍຸຂ້ອຍຍືນແລ້ວໃດ໋. ອາຍຸຂ້ອຍຍືນແລ້ວ. ແລ້ວຈະວ່າອາຍຸຍືນ. ລົດຂ້ອຍປີ້ນສີ່ຫ້າເທື່ອພຸ້ນ. ໂອ້ ຜູ້ດຽວ ລົດປີ້ນ ທໍ່ດາດນີ້ແດງໝົດນີ້ ແຖວນີ້ນີ້. ວ້າວ ເຈົ້າຄິດວ່າອັນຫົນທາງຂີ້ຕົມຫັ້ນເທົ່າໃດຜູ້ດຽວ? ຝົນຕົກແຮງບໍ່ຢູ່ພຸ້ນ? ມັນບໍ່ແມ່ນຝົນຕົກແຮງ ຂີ້ຕົມແຖວຫົນທາງທີ່ມັນຊັນໆຫັ້ນເດ້. ໂອ້ ມັນຍົກ ຍົກລໍ້ເລີຍ. ຂ້ອຍໂດດເລີຍ. ນີ້ກໍແມ່ນບໍ່? ໂອ້ ບັນທຸກໜັກອີ່ຫຼີເດີເຈົ້ານີ້. ຈັກໂລ? ໃຫ້ອ້າຍເພິ່ນຍ່າງແຕ່ໂຕເລີຍ. ໝູຈັກໂລ ໝູຫະ? ໝູຫະ ປະມານ 90. ໂອ້ ໃຜລະຈັດ? ພານໃຫຍ່ບໍ່? ພານໃຫຍ່ ຢູ່ໃນຕົ້ນໝາກເດືອຍໄກ່ ຢູ່ບໍ່ໄດ້ໄກກັນນະ ປະມານ 50 ແມັດ. ໂອ້ ຄັກອີ່ຫຼີ. ສຸດຍອດ ສຸດຍອດ ສຸດຍອດ. ມາ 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 ຈັບມື ຈັບມື. ຮະ? ຊີ້ນສົດແຕ່ວ່າ ຊີ້ນສົດ. ກະໜັງໄດ້ ໜັງເອົາເມືອກິນ ໜັງກອບຢູ່ບ້ານເລີຍ. ອັນນີ້ກໍມີບໍ່? ຮະ? ໃນນີ້ກໍມີ. ພວກເຈົ້າປາດສົດໆເລີຍບໍ່ນີ້? ສົດໆເລີຍ ກະໜັງນີ້ໄປກິນໜັງກອບຢູ່ບ້ານ. ໂອ້ ແບບວ່າບໍ່ໄດ້ເຜົາເລີຍ. ໂອ້ຍ ຄັກເລີຍ ສົດເລີຍ. ບໍ່ໄດ້ເຜົາບໍ່? ຈັກໂມງ? ຂຶ້ນມາແຕ່ເຊບໍ່? ຂຶ້ນມາແຕ່ເຊຫັ້ນ 2 ໂມງ 15. ໂອ້ ເຈົ້າລົງເຊບໍ່? ແມ່ນ. ໄດ້ຢູ່ເຊບໍ່? ໄດ້ຢູ່ເຊ. ໂອ້ ຢູ່ຕົ້ນໝາກເດືອຍໄກ່ ຕົ້ນໝາກເດືອຍໄກ່. ໂອ້ຍ ຄົນແຕ່ເຊຫັ້ນ 2 ໂມງ 15 ນາທີຫັ້ນ ຂຶ້ນຮອດເທິງພາກພູຫະ. ກຳລັງ ພໍດີອັນ 4 ໂມງ 6 ນາທີ. ເຈົ້າໂຊກດີອີ່ຫຼີເນາະ. ໂຊກດີ ໂຊກດີ ໂຊກດີ. ໄປສອງຄົນ. ເອົາເຄື່ອງລົງ. ໂອ້ຍ ຂ້ອຍມ່ວນນຳບັກເຈົ້າເດ້. ໂອ້ຍ ມ່ວນເລີຍ ມ່ວນເລີຍ. ອີຫຍັງອັນນັ້ນ ຕາຂ້ອຍລາຍບໍ່? ອີຫຍັງອັນນັ້ນ ບໍ່ນາ ໄຟ ໄຟຫຍັງນະ? ໄຟໃສ? ໄຟບ້ານເຮົາ. ເອົາໄຟບ້ານບໍ່? ໂຕຊິວ່າຢູ່ໃສ ລືມແລ້ວ. ລົງໄປຢູ່ຫັ້ນ. ປ້າ ເມື່ອຍແຮງ ວ່າຈະຕາ ເມື່ອຍແລ້ວ ເມື່ອຍແລ້ວ. ເອົາ ດຶກເອັມຮ້ອຍກ່ອນ. ເອົາລົງ ລົງ ເຈາະ ເຈາະ ເຈາະ. ບໍ່ມີຄ່າຄ້ຳ ບໍ່ມີຄ່າຄ້ຳບໍ່ນີ້? ແມ່ນ. ຊິແກະກ່ອນ. ເບິ່ນບໍ່ກະ? ປາກະຖັງໜຶ່ງ ປາຫະ ປາ ປາແມ່ນ ປາສົມ ກະຖັງໜຶ່ງ. ໄດ້ປາສົດອີກ ດຽວເນາະ ເຈົ້າຈະຕາຍ. ໂອ້ ແຕ່ເຊ ຍໍເບິ່ງ ເອົາ ຍໍເບິ່ງ ພັນຮຽງເປັນແນວໃດ? ຢາກໃຫ້ພັນຮຽງຍໍເບິ່ງ. ມັນທັບຂ້ອຍຜູ້ດຽວ ເຈົ້າຈະຕາຍ. ໂທ້ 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 ພານໃຫຍ່ວ່າ ໂອ້ຍ ເຮົາຍອມໂຕແຮງອີ່ຫຼີວ່າ ເຮັດຫຍັງບໍ່ໄດ້ແລ້ວພຸ້ນນະຫາ ຍອມເລີຍ. ສົມຄວນເນາະ. ປະມານ 80-90 ໂລ ສົມຄວນ. 90 ປາຍພຸ້ນແຫຼະ. ບໍ່ໄດ້ລວມໃນນີ້ໄດ໋ ໃນຢູ່ພຸ້ນອີກ. ແມ່ນຫັ້ນແຫຼະ. ເບິ່ງ ຂ້ອຍຊິມານ ເອົາ ຂ້ອຍມານຫັ້ນ ຊິເວົ້າສູ່ຟັງເດີ. ໝູໂຕໜຶ່ງ ໄກ່ສາມ. ໂອ້ ໄກ່ສາມ. ແມ່ນ. ໄກ່ຫັ້ນມັນຈະຕໍ່ບໍ່? ຕໍ່ຕິດຄືນ. ໂອ້ ສາມໂຕບໍ່ໄດ້ໄກ່ ມີໝົດນີ້. ແລ້ວກໍເອົາມາດອກໄຂ່ໃຫ້ເຈົ້າແດ່. ໂອ້ ດອກໄຂ່ນີ້ ຄັກໆໆໆ ແລ້ວກໍຄັກແລ້ວ ຜັກອັນນັ້ນ ຜັກກຸມແດ່. ເອົາມາໝົດໃຫ້ເຈົ້າຫາ ຕອນຮັບງານດອງ. ຄັກອີ່ຫຼີ. ສາທຸ ສົມບັດ ສົມບັດກໍມີຍຸກລະບັກເດີ. ເອົາແກະ ແກະ ແກະ. ໂຫຼ ໄດ້ຍິນບໍ່? ໝໍນັ້ນວ່າຖ້າໃນເລື່ອງຂອງຢ້ານຜີເດ້ວ່າ. ເອີ ບັດຈະລົງພູ ເຂົາວ່າ ເຮີ້ຍ ໄປຈົນຮອດທີ່ ຢູ່ຫຼັງພູພີ້. ໃຊ່ ໃຊ່ບ້ານນອກເດ້ ເຫັນ ຂຶ້ນໄປເອົາຊີ້ນໝູ ໄປຮັບເອົານຳອັນນັ້ນ ນຳອັນນັ້ນ ນາຍພານເພິ່ນ ທີມງານດຽວກັນນັ້ນແຫຼະ. ມາເດີ ກິນຊອຍຈຸເດີ. ເອີ ຮະ ບໍ່ໄດ້ຂາຍ ບໍ່ໄດ້ຂາຍ. ທີມງານຫຼາຍຄົນ ຫຼາຍຄົນ ຫຼາຍຄົນ. ເອີ ເຂົາພັນທອງ ເຂົາເອີ້ນ ເຂົາບໍ່ເຫັນ ບໍ່ ເຫັນແຕ່ສາຍໄຟ ເຂົາບໍ່ໄດ້ຂາຍ. ເຂົາຂຶ້ນເທິງບໍ່ໄດ້. ເອີ ພັນທອງຂຶ້ນເມື່ອວານຊື່ນ ເຈົ້າພໍ້ຢູ່ບໍ່? ເພາະວ່າທີມງານກໍ ເຂົາກໍໄປ 10 ປາຍຄົນພຸ້ນ. ໂອ້ຍ ສະແດງວ່າເຂົາ ເອີ ໂອ້ ໄປຫຼາຍມື້ກໍບໍ່ລົງໄປຫາກັນເນາະ. ຂ້ອຍມາຍາມ ມາຍາມຢູ່ໂຮງຮຽນພີ້. ໂອ້ ໂອ້ ປ້ອນບັດເລີຍເຫລອບໍ່? ຫິວເຂົ້າ ຫິວເຂົ້າໄດ້ ເຂົ້າບໍ່ໄດ້ມີ. ເອົາເຄື່ອງລົງ ເອົາເຄື່ອງ ເອົາລົງ ເອີ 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 ແຕ່ລະຖົງຫັ້ນບໍ່? ໂອ້ ປິດໄວ້ນະ. ເອີ ຮະ ຮອດບໍ່ພໍ 200 ເລກບັນຊີໃຜ? ແຈ້ງເກີດແລ້ວ ສະແດງວ່າໄກ່ນີ້ມາແລ້ວເນາະ ຈະເອົາໄປ. ມານ ໂອ້ ໄກ່ເຈົ້າມາໃໝ່ຫັ້ນແຕ່ວ່າ ແມ່ນ. ເອີ ໂອ້ ໄດ້ເລືອກ ໄດ້ເລືອກ ໄດ້ເລືອກ. ຄັກແລ້ວຊັ້ນ. ເຂົ້າມານີ້ ໂອ້ຍ ບໍ່ໃຫ້ຖາມ ມ່ວນ. ເອີ ມັນຖືກຄື້ນບໍ່? ໂອ້ຍ ຂ້ອຍຢາກໃຫ້ເຈົ້າເຫັນໃນໂທລະສັບຂ້ອຍຫາ ມັນໄລ່ຄູ່ກັນຫັ້ນ ສີ່ຫ້າວິດີໂອພຸ້ນ. ໂອ້ ຄັກປານຫຍັງ. ຄັກໆ ຄັກໆ ສະແດງວ່າໄດ້ເລື່ອງແລ້ວຂອງເຈົ້າຫັ້ນ. ເອີ ເພິ່ນນີ້ ຖືວ່າໄປຮອບນີ້ ບໍ່ໄດ້ເລື່ອງໝົດສອງ ເນາະ. ເອີ ສົມໃຈທຸກຢ່າງໄປຮອບນີ້. ແມ່ນ ມານໝົດທຸກຢ່າງເລີຍໄດ໋. ປາດໂທ້ ທຸກຄົນ ຂອງຂວັນ. ເອີ ຖ້າພານໃຫຍ່. ເອີ ຖ້າພານໃຫຍ່ກ່ອນ. ບໍ່ຕາຍ ບໍ່ສັນຍານ ບໍ່ຕາຍແຫຼະ. ລອດ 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 ລອດ. ດອກໄຂ່ ເປັນໜ້ານັ້ນນະພໍ່. ດອກໄຂ່ນີ້ເກັບມາຈາກຊະນວນ ໄປແຫ້ງ ເອີ ຫຍັງ ໄກ່ເນາະ ໄກ່ ໄກ່. ເອົາ ໄກ່ເພິ່ນກໍໄດ້ເດີທຸກຄົນເດີ. ໄກ່ຂວາໂຕໜຶ່ງ ພານປ່າ ອັນນັ້ນພານຫຍ້າໄດ້. ໄກ່ຂວາ. ເອີ ໄກ່ເພິ່ນກໍເຂົ້າສົມຄວນໄດ໋ນີ້ໄດ໋. ບັກໄຫ້ ບັກເດືອໄກ່ໂຕເຮົາເວົ້າແລ້ວ. ໂອ້ ບໍ່ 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 ແມ່ນນະ. ໃສ່ດ່າງ ຫຼັງຈາກຮື້ດ່າງແລ້ວແຫຼະ ບໍ່ ລົງໄປໃສ່ດ່າງກ່ອນ ລົງໄປໃສ່ດ່າງແລ້ວ ບໍ່ຄ່ອຍຊິໄປໄຕ່ຕາ ຊິໄປເອົາເຮືອພໍ່ໃຫຍ່ລຽນ. ໄປຮອດເຮືອພໍ່ໃຫຍ່ລຽນບໍ່ເຫັນ. ເອົາແລ້ວວ່າ ຫາໃນໃສກໍບໍ່ເຫັນ ບໍ່ເຫັນແລ້ວ ຂ້ອຍເລີຍໃຫ້ພານໃຫຍ່ຍ່າງກ່ອນ ຂ້ອຍຊິຕໍ່ໄກ່. ໄປຮອດຕົ້ນໝາກເດືອຍໄກ່ຫັ້ນ ໃນວັງພົດໂລດໄດ໋ ຕົ້ນໝາກເດືອຍໄກ່ຫະ. ເອີ ເຊິ່ງກັບວັງພົດຫະ ໄກ່ກະຕາກ. ພານໃຫຍ່ວ່າ ຕ້ອງມີແມງເທິງແລ້ວວ່າ ຫຼືວ່າອີສັງ ຍ່າງໄປເຂົ້າໄປເບິ່ງ ເອີ ເຫັນໝາກເດືອຍໄກ່ ມັນເຂົ້າຢູ່ ເນື້ອນະ ນະ ເນື້ອໄດ້ເຂົ້າ. ແມ່ນ ແລະ ພານໃຫຍ່ວ່າ ມື້ແລງນີ້ເຮົາໄປນັ່ງໃນຫັ້ນ ເຈົ້າຊິໄປນັ່ງນຳຂ້ອຍບໍ່ ວ່າມີຄົນນັ່ງແລ້ວຕົ້ນໜຶ່ງຫັ້ນ ຄົນນັ່ງແລ້ວວ່າ ອັນນີ້ວ່າ ເອີ ວ່າ ຂ້ອຍວ່າຂ້ອຍຊິມານຄືນນີ້ຫັ້ນ ພານຮຽງ. ເອົ້າ ມັນຍ່າງມາໃສ່ຂ້ອຍ ໂຄບ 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 ກ່ອນຂ້ອຍຊິອັນນັ້ນ ມັນ ຂ້ອຍພັນກ່ອນ ເຂົາຖາມວ່າ ຊີ້ນໄກ່ປ່າກັບອັນຊີ້ນເນື້ອໂຕໃດຄັກກວ່າ? ຫ້ວຍ ຊີ້ນເນື້ອພຸ້ນແຫຼະວ່າ. ເຂົາຖາມແນວນີ້ ໄດ໋ ຈະຕອບວ່າໄກ່ ຈະຊິໄດ້ແຕ່ໄກ່ແຫຼະເນາະ. ແມ່ນ ຂ້ອຍຕື່ນມາກໍຍ່າງຄວັກໆໆໆມາໃສ່ຂ້ອຍ. ເອີ ຂ້ອຍກໍກຳລັງວ່າຊິທັບ ມັນຍ່າງໄປຫາພານໃຫຍ່ພຸ້ນ ມັນໄດ້ຍິນກິນແລ້ວຫັ້ນ. ບໍ່ແມ່ນ ໝາກເດືອຍໄກ່ຢູ່ເພິ່ນຫັ້ນມັນຫຼົ່ນຫຼາຍ. ໂອ້ ຍ່າງໄປຫາພານໃຫຍ່ ເພິ່ນນອນກົ້ນສອດໆຢູ່. ໂອ້ ແລ້ວວ່າຊິເຮັດຈັ່ງໃດເດ ພານໃຫຍ່ນອນ ວ່າ ເອີ ພານໃຫຍ່ຄືບໍ່ທັບ. ບັດນີ້ໝູ່ມັນຍ່າງມາ ສຽງປາກແກັບໆໆ ພໍດີເພິ່ນຮູ້ເມືອເລີຍ. ເອີ ເສັດ ຂ້ອຍກໍຕັ້ງທ່າແລ້ວ ປຸ້ມ ໄປເສັດ ວ່າບໍ່ໄດ້ແລ້ວວ່າ. ເອີ ວ່າລົງມານຳ ລົງມານຳ ວ່າບັດນຳໄປເລື້ອຍໆ ນຳໄປເລື້ອຍໆ ໂອ້ ເລືອດແຕກຖີບມາເລີຍແຖວນັ້ນ ຢາງມັນ. ໂອ້ ເສັດ ໂອ້ ຖືກເພິ່ນຍິງທາງກົ້ນພີ້ ຍິງ ຊອດພີ້ ຍິງຊ່ວງໜ້າ ເຂົ້າທາງນີ້ໝົດ ຍິງຊ່ວງໜ້າເລີຍ. ເອີ ຍິງ ສະແດງວ່າຖືກ ເພິ່ນໄຕ່ປັບ ອັນນັ້ນກໍມັນໂດດປັບ ເພິ່ນກໍນຳໄປເລີຍ ຈັກຖືກຈັກບໍ່ຖືກບໍ່ຈັກເພິ່ນວ່າ. ອໍ ແບບຍິງຊ່ວງໜ້າເລີຍ ພໍດີ 50 ແມັດ ເສັດ ເສັດ ເບິ່ງແຕ່ເທິງ ເພິ່ນວ່າ 30 ໂລ ບັດໄປອີແມ່. ໂອ້ຍ ເບິ່ງເທິງມັນນ້ອຍ ຫາມລົງຈົນຈະຕາຍ. ແມ່ນແຫຼະ ສອງຄົນຊ້ຳເນາະ. ແມ່ນ ປ້າກໍເຮັດໃສ່ອີກບັດນີ້. ເອີ ໝູແມ່ຫຼືໝູເຖິກ? ໝູເຖິກ. ໂອ້ ຫຳມັນກັນຫັ້ນລະ ຂ້ອຍມາໃຫ້ເຈົ້າ. ໂອ້ ເອົາມາເບິດເນາະ. ປ້າ ແຂ້ວພີ້ ແຂ້ວມັນມີບໍ່? ຍາວສ່ຳນີ້. ໂອ້ ໂຕ ມັນ 90 ໂລແລ້ວແຫຼະ ລະດັບ 100 ຜູ້ປະຈັກເອົາໄປ. ແມ່ນແຫຼະ ແມ່ນ. ໃຊ່ ເອົາອອກມາເບິ່ງ ພິລຶກຢູ່ພວກເຈົ້າສອງຄົນນີ້ເນາະ. ມ່ວນແລ້ວ ມ່ວນແລ້ວ ມ່ວນ ຂ້ອຍຟັງເຈົ້າເລົ່ານີ້ຂ້ອຍຍັງມ່ວນແທ້. ຍັງ ຂ້ອຍມ່ວນນີ້ ຍັງໃຈຫຶດຢູ່ໃດ໋ດຽວນີ້. ໝູຫັ້ນຂ້ອຍບໍ່ຄິດປານໃດ ອັນຂ້ອຍມ່ວນ ຂ້ອຍມ່ວນນຳໄກ່ຂ້ອຍຫັ້ນ. ເອີ ແມ່ນມັນຄັກ. ເອີ ຕໍ່ໃສ່ເຂົ້ານະຫັ້ນ ຄັກແລ້ວນະ ໄກ່ເຈົ້າຫັ້ນ. ຄັກບໍ່? ກວ່າໄກ່ຂ້ອຍບໍ່ຈັກ. ເອີ ບາດນີ້ເອົາໄກ່ປ່າເຮັດເປັນ. ເອີ ຖືກຂຶ້ນເບິດສາມໂຕ ຖືກໂຕໜຶ່ງ ເພິ່ນມ່ວນເດ້ ເພິ່ນມ່ວນ. ຂອງມືປະມານ 90 ໂລນີ້ 90 ປາ ແຂ້ວມັນ ເນາະ ເປັນສອງຂອງມື. ເພິ່ນວ່າຈະໄດ້ໂລໜ້ອຍໆໜຶ່ງວ່າ 25 ຫາ 30 ປະມານໂລວ່າ 3 ເຊັນເດ້ນີ້ນະ. ໄປຮອດອີຫຍັງວ່າໂມ 25 ຫາ 30 ອີຫຍັງຄື ໂອ້ໂຫ ຄືເລືອດສູງເລີຍ ໄປພັດນອນເຮັດອຶ້ງໆບັກໃຫຍ່ ໂທ້ ຈົນຫ້າມກໍບໍ່ໄດ້. ໂອ້ ແຕ່ເບິ່ງເຈົ້າຊິເຕັ້ນເດາະເຕັ້ນດອງ ມານໆ ຄັກແລ້ວ ຄັກເລີຍ ໄກ່ພານຫຍ້າເພິ່ນນີ້ ມາເທົ່ານັ້ນ ເພິ່ນຂຶ້ນຊຸນີ້ກໍໄດ້ສອງສາມພຸ້ນແຫຼະທຸກຄົນເອີຍ. ປ້າ ຄັກເນາະ ຈະໄດ້ພານໃຫຍ່ເຮົາບັດນີ້ ມີແຮງໃຈແມ່ນບໍ່ບັດນີ້? ມີແຮງກໍບໍ່ມີແຮງແລ້ວ ເຂົາບໍ່ຮອດບ້ານ ຍັງຊິມີແຮງ ບໍ່ ຫາກກໍຊິຊ່ວງໃຈແນ່ເນາະ. ໂອ້ ຖ້າໝູ່ເຈົ້າໄປເອົາກໍບໍ່ເຫັນມາເທື່ອ ຕາຍ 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 ເຮັດຈັ່ງໃດ ລຸງກໍຄິດມັກໆ ຫາກເຮັດຈັ່ງໃດ ຄາວຽກ ໂອ້ຍ ໃຈຊິຂາດຢາກໄປ. ຕາຍ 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 ເດືອດຂະໜາດຊ່ວງ ເດືອດຄັກເນາະ. ເດືອດຄັກອີ່ຫຼີເນາະ. ເດືອດເນາະ. ໝາກເດືອຍໄກ່ພວມກຳລັງ. ເອົາ ໂອ້ ເພິ່ນກໍມີແຮງມົກມີແຮງໃຈ ເພິ່ນກໍຊ່ວງ ເຫັນ ໄປເຂົ້າແຕ່ຫຼັງນ້ຳ. ໂອ້ ເຂົ້າແຕ່ແມງຫຼັງນ້ຳ ທັບສັບໃສ່ຈັ່ງໃດກໍບໍ່ແຕກ. ໂອ້ ກະບັງກໍໄດ້ຍັງວ່າ ເປັນຈັ່ງໃດ? ໂອ້ ແຕ່ມື້ແລກພຸ້ນໄປ ເຂັມມັນບໍ່ນັ້ນບໍ່? ເປັນນ້ຳເຂັມ. ໂອ້ ໂອ້ຍ ຍັງວ່າ ຄັນແຕ່ມັນສັບບັກເວີແຕກເນາະ. ເອີ ໂອ້ ຈັກມັນໄປແຕກໄດ້ຈັ່ງໃດກໍຍັງ ສັບໄກ່ກໍສັບຈັກເທື່ອກໍຍັງບໍ່ແຕກໄດ້. ໂອ້ຍ ບັດໂຊກຊິໝານເນາະ. ແມ່ນຫັ້ນແຫຼະ ບັດເຂົາຊິໃຫ້ ເພິ່ນຢາກໃຫ້ ເພິ່ນຢາກໃຫ້ ເພິ່ນຢາກໃຫ້ໄດ໋. ພານໃຫຍ່ຫ່າງຫາຍໄປດົນແລ້ວເດ້. ພຸກ ມັນພຸກ ມັນພຸກ ເພິ່ນວ່າບໍ່ເຫັນ ບໍ່ເຫັນໜ້າເຫັນຕາເຫິງແລ້ວ ຫຼາຍເດືອນແລ້ວເນາະ. ບຸນມາພະລາຊົງ. ໂອ້ຍ ເອີ ແຕ່ໝາງທ່ຽງພຸ້ນເນາະ. ແຕ່ຊ່ວງຍາມຝົນ ຜູ້ພານໃຫຍ່ບໍ່ໄດ້ໝານ ກຳລັງມາໝານເດືອນນີ້ເນາະ. ແລ້ວບັດນີ້ ແລ້ວໝານກໍໝານໂຕໃຫຍ່ບາດນີ້. ບັດນີ້ກໍຊ່ວງມົກຊ່ວງໃຈ ກິນເລື້ອຍໆແລ້ວບາດນີ້. ແນມເບິ່ງຫັ້ນ ຄືໂຕນ້ອຍໆນີ້. ເອີ ເອີ ໂອ້ຍ ທັບແລ້ວຍ່າ ທັບແລ້ວ. ເອີ ໂອ້ຍ ເພິ່ນວ່າຈັກໂລ ເພິ່ນວ່າ 30 ບໍ່ 30 ກໍ 50 ນີ້. ເອີ ທວງເອົາເລີຍ. ເອີ ຂອງເຫັນນີ້ເນາະ ຍັງເຫັນຢູ່ເທິງເນາະ. ແມ່ນແຫຼະ. ໂອ້ຍ ບັດໄປເບິ່ງ ໂອ້ຍ ຕ່ຳແລ້ວໄດ໋ນີ້ວ່າ. ໄປເບິ່ງ ແມ່ເລືອດຄືມາສູງແທ້. ເອີ ເອີ ນຳໄປ ນຳໄປ ມາລົງແນວນີ້ ນຳໄປແລ້ວແຕກ ນຳໄປ ນຳໄປແລ້ວກໍຫ້ວຍ ເຮັດອາດລາດຢູ່ ໄປເບິ່ງ ໂອ້ຍ ບາດນີ້ບັກເທາະ ແມ່ນຍິງ ໂຕຍິງ ອັນນັ້ນທັບ ກ້ອງແຕກແລ້ວ ບໍ່ຍັງອີ່ພໍ່ເຮັດ ໃຜເຮັດ ຂ້ອຍໄປຕັ້ງເຕັງຊາຍຊະ ໂອ້ ແຕກກະພີບມັນແຕ່ວ່າ ແຕກກະພີບແຕ່ວ່າເບິ່ງດູ ຈັກແລ້ວ ເອົາອັນນີ້ ຍ້າຍອັນນີ້ ຍ້າຍອັນນີ້ ເອົາໃຫ້ແບ່ງໃຫ້ໂອລ້ຽງຖືຫຼາຍໆເດີ ມັນກ້າມໃຫຍ່. ໂອ້ ຂາມັນ ໄດ້ແລ້ວ ຊີ້ນງາມອີ່ຫຼີເນາະ. ໂອ້ຍ ລອກສົດໆເດ້ເຮີ້ຍ ຄັກໆໆ ລອກສົດໆເລີຍ. ເອີ ໂອ້ຍ ຊິເຜົາກໍຍໍບໍ່ໄດ້ສອງຄົນ ສູດໂຕນີ້ຄັກອີ່ຫຼີ. ຄັກເນາະ ມັນບໍ່ແມ່ນສູດ ງາມກ້ຽງມີລິນຄືຂາກະຕ່າຍເນາະ. ບໍ່ ແບບດຽວກັບຊີ້ນກະຕ່າຍມື້ນັ້ນເນາະ. ເອີ ຄັກໆໆໆ ເອົາ ບັກຕົ້ນກ້າກໍບໍ່ທັນໄດ້ເນາະ. ໄດ້ແລ້ວ ໂຕນັ້ນ ໂຕນັ້ນກໍໄດ້ຢູ່. ໄດ້ບໍ່ໂຕນັ້ນ? ໂອເຄແລ້ວຊ່ຳນັ້ນ. ຖືໄດ້ແລ້ວ ເອີ ຖືໄດ້ຢູ່. ປ່ຽນກັນຖື ປ່ຽນກັນເຈຍ ມີແຮງແຕ່ລຸງແພຢູ່. ໝໍລ້ຽງຊິເອົາໂຕໃດ ໝໍລ້ຽງ? ພຸ້ນໆ ໂຕໃຫຍ່ພຸ້ນ. ໂອ້ ໂອລ້ຽງເອົາໂຕນັ້ນພຸ້ນແຫຼະ ໂອລ້ຽງ. ແມ່ນ ຂ້ອຍຊິເຈຍອັນນັ້ນຖັງປາເດີ ຄືເກົ່າຂ້ອຍ. ເບິ່ງຕິ ຄົນສູງຍາວເຂົ່າດີ ສີ່ເສົາເກົ້າຫຼ່ຽມ ໂອລ້ຽງເອົາໂຕໜັກໆກວ່າໝູ່ເດ້. ພຸ້ນໆ ປະເບິ່ງຊົນເບິ່ງນັ້ນ. ມື້ອື່ນ ກວດໃບຕອງໃບໄຕ້ໄດ໋. ມື້ອື່ນຂ້ອຍວ່າຊິໃຫ້ພວກເຈົ້າໄປເອົາງົວ ໄປສົ່ງງົວເຂົາເພາະ. ເອີ ມື້ໃໝ່ກ່ອນກໍໄດ້. ເຫັນຢູ່ໃສເລີຍກິນ ໄປສົ່ງງົວເຂົາແລ້ວກໍເອົາງົວມາເລີຍ ງົວຢູ່ນາດູ. ອ່ະ ທຸກຄົນ ຕອນນີ້ພານໃຫຍ່ມາຮອດແລ້ວ ເຮົາກໍຊິໄດ້ລົງແລ້ວບັດນີ້ທຸກຄົນເອີຍ. ລົງແຕ່ພາກພູແລ້ວນີ້ ແຕ່ຫຼັງພູແລ້ວນີ້ໄດ໋. ໄປຮັບເອົາຂອງເພິ່ນ ເພິ່ນກໍໂຊກດີເດີທຸກຄົນ. ທຸກຄົນ ຕອນນີ້ກໍກຳລັງຮອດເຮືອນພານໃຫຍ່ເພິ່ນນະທຸກຄົນເອີຍ ແຕ່ວ່າຍັງຊິເອົາເນື້ອອອກ. ບໍ່ຍາກ ມີຫຍັງແດ່? ໂອ້ ສົມຄວນ ກຸຍມາຕັ້ງແຕ່ຫຼັງພູພຸ້ນນະທຸກຄົນ ໄປຊ່ອຍເພິ່ນ. ໂອ້ຍ ເມື່ອຍພໍສົມຄວນນະທຸກຄົນເອີຍ. ຈັກໜ່ອຍພານຮຽງເພິ່ນກໍຊິໄດ້ເອົາເຄື່ອງອອກນະ. ບິດແລ້ວ. ຈັກຢູ່ໃສເດ້ ຊັ້ນນອກຊັ້ນໃນ ເດ້ ຊັ້ນໃນຢູ່ພຸ້ນເດ້. ນີ້ບັກໄກ່ຫຳ ນີ້ ນີ້ເດ້ ຈົນມີກິນ ເອີ ເອົາລະ ກັບຫຳນີ້ກໍພໍລະ ເດ້ ສອງໜ່ວຍ ເອົາອີກ ເອົາເຂົ້າພີ້ ບໍ່ ລົງມື ເອີ ນີ້ພໍແລ້ວ. ປີ້ງບໍ່ຕົວນີ້ ຕົວນີ້ຕົວເຮັດແບ່ງກັນ ແບ່ງກັນ ບ້າ ພໍຊັ້ນມັນເສຍມາແບ່ງ ຊັ້ນກໍເອົາໃຫ້ໝູ່ນີ້ ໄກ່ຕົວໃດລະ ໄກ່ໂຕບໍ່ຫະ ໄກ່ພະຍາເພິ່ນ ປາດເທິງ ໂອ້ຍ ຕາຍລະ ໄປປູກໄວ້ໃກ້ສູງແທ້ ອີຫຍັງເຕັມ ເອົາໄປໄວ້ເຮີ້ຍ ເຂົ້າຕູ້ເຮີ້ຍ ຊັ້ນມັນ ສົງໄສ ສົງໄສປືນ ມັນໜາ ນີ້ມັນພັດ ກະດູກມັນຊິເນົ່າ ໄປວ່າພວກນີ້ບໍ່ໄດ້ໄປກຸ່ມນະ ເຮົາບໍ່ໄດ້ຈັກວ່າ ໂອ້ ອັນນີ້ຈົນເນົ່າເລີຍ ໝາກລັງບໍ່ ໂອ້ ໄປປີ້ງກິນໂລດ ດຽວຊ່ວຍ ເອີ ຮະ ມີສອງແຜ່ນບໍ່ອັນນີ້ ແຜ່ນລ້ຽງເອົາໃຫ້ແມ່ມີປີ້ງກິນ ເອົາ ສອດນະ ຊານມັນເຕຍ ຊິເອົາເຂົ້າຕູ້ ນີ້ເອົາສອດຈັບຕົງມັນ ເອົາ ເອົາ ແດງແລ້ວ ນີ້ ດອກ ຄັກ ສົດໆເລີຍເນາະ ໂອ້ ຫາງຍາວເນາະ ໝູຕົວນີ້ເນາະ ເອີ ແບບປ້ອມຫາງຍາວຫຍັງ ແບບປ້ອມໝູ ແມ່ນບໍ່ ແບບປ້ອມ ເຂົາວ່າແບບຍາວໄດ໋ 3 ສອກກັບຄືບໜຶ່ງໄດ໋ ເອີ 3 ສອກກັບຄືບໜຶ່ງ ເອີ ແມ່ນ ຍາວ ເອົ້າ ເຮັດໂລດ ແບ່ງກັນໂລດ ໂຕເຫັນນີ້ກ່ອນກໍໄດ້ນີ້ ແບ່ງນີ້ ໂຕນີ້ ແບ່ງເຮົາກັບໝໍຍ່ານີ້ ມັນດຶກລະ ຜູ້ເລີກແລ້ວວ່າກິນເຂົ້າ ເອີ ນີ້ ມາ ເຮົາກໍຊິແຫງໃຫ້ໂຕ ໂຕແບ່ງໃຫ້ເຮົານີ້ ຜູ້ໜຶ່ງກໍໄປເຮັດພຸ້ນ ໃຫ້ລຸງແພເຮັດ ປາດໄປຕອນໄປຕອນຫັ້ນ ແລ້ວກໍຊິວິນໃຫ້ ໂຕກໍໃຫ້ຊ່ຳພໍຢູ່ພໍກິນ ແລ້ວກໍແບ່ງກັນໂຕ ກັບລຸງແພ ໂຕຈັກຄົນ ອັນນີ້ອີຕານີ້ໄປເຝົ້າໝໍ ເລື່ອງຫ້າມໝໍໂຄກ ເຮັດໂລດ ຢ່າ ລັງລໍ 7 ນາທີ ຊິອັນນັ້ນໄດ໋ ເອີ ແມ່ນແລ້ວ ເຮົາບໍ່ຈັກຊິແບ່ງເດ້ ນີ້ກໍໄດ້ຕັດເອົາກ່ອນ ເປັນໄງ ເປັນໄງ ໂຄກຊື້ໃໝ່ ນີ້ມືຮຽນຈັກ ໂອ້ຍ ເຫັນແລ້ວບໍ່ ໝໍໂຄກນະ ນີ້ເດ້ ໃຫ້ເຫັນໄດ້ ພຸ້ນ ພາເມຍເອົາໄປປະ ແຕ່ກິນຫຍັງເນາະ ໂຄກຕົວນີ້ແສນປາຍ ແຕ່ກໍຄ່ອຍຜຸຊື່ໆ ແລ້ວແຕ່ ແລ້ວແຕ່ໝໍນັ້ນລະເດີ ເອີ ຍົກໃຫ້ເພິ່ນ ໜ້າທີ່ເພິ່ນ ໜ້າທີ່ເພິ່ນເຮັດລະອຽດດອກເພິ່ນ ເຮົາກູ ເຮົາເຮັດຕົວນີ້ບໍ່ເອີຍ ເອີ ພໍແຮງ ເອີ ເອີ ໝັ້ງກ່ອນກໍໄດ້ ພໍແບ່ງກັນໄດ້ ມາກ່ອນ ຈົນ ນີ້ ນີ້ ຄັນວ່າ ນີ້ ນີ້ໄດ້ໄປຈີ່ ຄັນວ່າແມ່ເຈົ້າບໍ່ຖືລົດໄປນີ້ໄດ໋ ບໍ່ໄດ້ຮອດເຮືອນ ຂະໜາດເຈຍມາແຕ່ຫຼັງພູຮອດພີ້ກໍຍັງພໍ ອັນນີ້ມັນກຳລັງ ໄດ້ສອງຄົນເນາະ ກຳລັງອັນນີ້ເອົາໄປຈີ່ແນ່ ມັນຊິເນົ່າ ຕົວມັນເປື່ອຍນະ ເອີ ປີ້ງຫຳກັບຄົນລະໜ່ວຍ ຜູ້ເຖົ້າສອງຄົນ ເອີ ປີ້ງໂລດ ເອົາໄປປີ້ງ ເອີ ປີ້ງໝັກເກືອກ່ອນ ແລ້ວຈັ່ງປີ້ງ ມັນຈັ່ງບໍ່ນະ ເຮົາແຕ່ເວັນນະ ໄດ້ແຕ່ເຊົ້າ ໄດ້ແຕ່ເຊົ້າ 3 ໂມງ ແມ່ນ ຊັ້ນມັນຈະເອົາເຂົ້າຕູ້ແລ້ວບໍ່? ບໍ່ ເຮັດຊັ້ນໜຶ່ງ ໃຊ່ເລີຍນີ້ ນີ້ບໍ່? ເອົາໄປເຂົ້າ ເຂົ້າ ດຽວມັນເນົ່າ ເອົາເຂົ້ານ້ຳ ໄປເຂົ້າເຮົາເລີຍ ນີ້ເອົາ ກິນຂໍ້ຕັ້ງມັນນີ້ ແລ່ນຕິ ພຽງແລ້ວ ຊິຫຍັງປີ້ງ ເອີ ມັນຍັງບໍ່ທັນກິນເບິດ ເດ້ໃນຄອບຄົວ ນາຍພານເພິ່ນກຳລັງຄົວທຸກຄົນເອີຍ ເຫຼືອເຜື່ອເລີຍນະ ເພາະວ່າເພິ່ນກໍພໍແຮງແລ້ວ ເອົາມາແຕ່ພູ ເອົາອີກຕອນໜຶ່ງ ເອີ ຕັດເຄິ່ງ ຕັດເຄິ່ງ ເອີ ລ້ຽງເອົາໄວ້ໃສ່ຕູ້ ເອີ ແຕ່ງບ້າງ ເອົາໄປລູກ ເອົາໄປໃສ່ຕູ້ໄວ້ ມານັ່ງນີ້ລະ ເອົາຜ້າມາປາດ ກິນໃຫ້ເຂົາເວົ້າເຈົ້າເດີ ເອີ ບໍ່ໄດ້ຍິນແລ້ວ ບໍ່ເຫັນຜ້າຕິ ເບິ່ງ ເບິ່ງ ຊິໄປເບິ່ງຜ້າຢູ່ໃສແດ່ ມັນເອົາອອກມາເບິດແລ້ວບໍ່ຜ້າ ແລ້ວກໍວ່າ ຖ້າແຕ່ກິນ ຖ້າແຕ່ກິນ ກໍວ່າແຫຼະ ຢ້ານມັນ ບຶດໄດ້ຜູ້ຢາກເວົ້າ ໂອ້ໂກຍ ແມ່ນເລີຍນະ ຄົນດອຍພໍ່ພັນແມ່ ຫຍັງລະຕົວນີ້ ອອກ ລຸງຊິຈູງອອກກ່ອນເນາະ ໂອ້ຍ ຖ່າຍ ຖ້ວຍຕິ ຕົ້ມນີ້ ຂ້ານ້ຳ ໃສ່ນີ້ ໄປເບິ່ງຢູ່ໃນບໍ່ ແມ່ເອົາເຂົ້າໃນບໍ່ ມີຜ້າ ເອົາເຂົ້າໃນບໍ່ ໄປເບິ່ງ ໄດ້ລະ ງານອີ່ຫຍັງ ງານດອງ ເຮັດຕ້ອງ ຄືເຮົາຊິປັນກັນນັ້ນແຫຼະ ໃສ່ ໃສ່ນັ້ນເດ້ ຍິນບໍ່ ເດືອນເຈັດນັ້ນແຫຼະ ຊິ ອັນນັ້ນກໍ ໃຊ່ ກໍມື້ນັ້ນແຕ່ເຊົ້າຈົນຄ່ຳນະ ແມ່ມີປ້ອນຫຍັງຊິມາ ບໍ່ແມ່ນ ຍັງ ໂອ້ຍ ມັນໃຊ້ບ້ານ ກໍເຮັດໃຫ້ມັນເປັນຕອງ ເປັນຕອງ ສະເພາະເໝາະໂຕຊິປັນກັນລູກ ໃສ່ຄັນ 10 ໂມງແລ້ວນີ້ ວ່າຈະນັ່ງຕົກໄປ ຄັນຈະໄດ້ມາແມ່ນໄຂ່ໄກ່ໝໍຍ່າບໍ່ ໄກ່ໄປກັບຫົວກັນຄືກັນນະ ມັນຄັນ ເນາະ ແນວນັ້ນແຫຼະລູກ ຢ່າເລຍກໍ ຢ່າເລຍກໍ ຂ້ອຍບໍ່ແມ່ນຜັກແມ່ນຫຍ້າ ສາດດື້ຈ້ະ ບໍ່ເຄີຍນັ່ງອຸ້ມຈ້ະ ຄືລູກນີ້ ກໍບໍ່ໄດ້ອຸ້ມຫົວຈ້ະເດີ ແບກກຳພ້າຕົວນີ້ເນາະ ເອົາມາໃສ່ລະເບິ່ງນີ້ກໍໄດ້ ຈັບ ຢາກກິນ ມັນເຂົ້າມັນຕະວະ ຈັບຊິອອກ ຈະເຄີຍບໍ່ຫຍັງບວຍບວຍ ພາດເພິ່ນເຫັນນີ້ ມາ ຕົ້ມໝາກແປບໝາກປາບກິນເບິດ ເປັນຫຍຸ້ມ ງຳເກືອໝູກໍກິນ ແລ້ວເຂົາວ່າມັນຊິບໍ່ໃຫຍ່ ຊາດມັນວ່າຄົນລ້ຽງອີ່ຫຼີອັນນີ້ ຕ່າງນຳບໍ່ແພ້ ໂອ້ ມີຊີໂອວັນຢູ່ໂອລິອັນນີ້ ໝອດ ໝອດນັ້ນເດ້ ທຳມະດາເດີ ໂອລິອັນ ເຮີ້ຍ ໝອດນັ້ນເດ້ ເບິ່ງ ແລ້ວຈັ່ງຖ່າຍມາ ຊິໃຫ້ພານຮຽງເພິ່ນນັ້ນແຫຼະແບ່ງໃຫ້ ມື້ນີ້ ຖ້າໄດ້ແບ່ງກັນໂຕນີ້ ເທິງກະດູກກະດ່ຽວ ໃຊ່ລະແມ່ໃຫຍ່ ເອົາໄປໃຫ້ລາວແລ້ວບໍ່ລະ ທຸກຄົນ ຕອນນີ້ນາຍພານຮຽງເພິ່ນກຳລັງຊິແບ່ງໃຫ້ເນາະທຸກຄົນ ແບ່ງໃຫ້ທີມງານເຮົານີ້ແຫຼະ ເພິ່ນວ່າ ຄືແຕ່ເກົ່າມາຫຼັງຫັ້ນແຫຼະ ເພິ່ນ ກິນເນາະ ແນວໃດ ອາຊີບເພິ່ນເຄີຍແບ່ງບໍ່ແມ່ນຫຍັງນະ ແຕ່ເພິ່ນແບ່ງນີ້ບໍ່ໃຫ້ຜິດພາດດອກນະ ສ່ຳຕາຊິງໄດ໋ເພິ່ນນີ້ ພາດກໍພາດໜ້ອຍ ຫົວຈ້າໂດຍ ໃຫ້ກ່ອນຕິ ຈ້າຈະໄດ້ຫອມຫຸຍໆ ເຕະດັງຕັບໆ ເຮົາຍັງບໍ່ທັນໄດ້ກິນພໍດີໄດ໋ໝູ ແບ່ງປັນເນາະ ປີ້ງກໍຮຽບຮ້ອຍແລ້ວ ແຕ່ວ່າບໍ່ທັນໄດ້ກິນ ບັກຊຽງບໍ່ຕາຍ ປາກ່ອນໄປໃສ ທາງທີມງານເຮົາກໍບໍ່ປະໝາດ ພານໃຫຍ່ເພິ່ນກໍແບ່ງໃຫ້ກິນ ເປັນຈະໄດ້ໝໍສຽງ ເພິ່ນກໍບໍ່ເຄີຍ ຕາຍແລ້ວ ປະຕິເສດທີມງານແຕ່ລະຄົນ ເພິ່ນກໍແບ່ງໃຫ້ທຸກຄົນເລີຍນະ ທຸກຄົນເລີຍ ຍະ ບໍ່ນະ ເຈົ້າເອົາ ຍະ ໂອ້ຍ ເຂົ້າ ຄືກັນນະທຸກຄົນ ບໍ່ ຄືກັນກໍຄື ໂອ້ ຢ່າວ່າຊັ້ນໄດ໋ ຂ້າວກໍກິນນະ ໃຜຊິກິນ ເປັນພະກຸມໃນກະທຸ່ມລະມັກຢູ່ເດ້ ໂອ້ ແມ່ກົດແລ້ວ ນີ້ນະທຸກຄົນ ໂຕນີ້ຫັ້ນຊວນນາຍພານໃຫຍ່ແບ່ງໃຫ້ກິນນະທຸກຄົນເອີຍ ໄປຮັບເພິ່ນ ບໍ່ປະໝາດເພິ່ນໃດ໋ ນີ້ ໂອ້ ປະມານໄດ້ດູ 5-6 ໂລນີ້ແຫຼະ ບໍ່ມີເອົາບໍ່ດອກ ອັນນີ້ບໍ່ມີເອົາ ໂອ້ ດອກໄຂ່ ແຕ່ວ່າໄຜລະເກັບ ອ່ະ ທຸກຄົນ ຕອນນີ້ກະເພິ່ນແບ່ງໃຫ້ສຳເລັດເສັດສິ້ນແລ້ວນະທຸກຄົນເອີຍ ເພາະວ່າກະເພິ່ນແບ່ງໃຫ້ກິນນະ ເພາະວ່າເຮົາໄປຮັບເພິ່ນຢູ່ຫຼັງພູ ບໍ່ປະໝາດພານໃຫຍ່ນະທຸກຄົນ ນີ້ກັບດອກໄຂ່ແດ່ເພິ່ນໃຫ້ນີ້ ມື້ອື່ນເຊົ້າກໍຊິໜຶ້ງນະທຸກຄົນ ນີ້ ອ່ະ ບັດນີ້ສຳເລັດເສັດສິ້ນແລ້ວເນາະທຸກຄົນເນາະ ຕອນນີ້ເຮົາກໍຊິໄດ້ປິດຄລິບແລ້ວນະທຸກຄົນເອີຍ ເພາະວ່າມັນກະດຶກແລ້ວນະທຸກຄົນ ເພາະວ່າກະບໍ່ມີອີ່ຫຍັງ ເພິ່ນກະໄດ້ກິນນຳເພິ່ນ